າມບໍລິສັດເນາະ. ນີ້ ອັນນີ້ເຂົາວ່າ ຄັບ ທັກທາຍສະບາຍດີເນາະພີ່ນ້ອງເນາະ. ມື້ນີ້ກະຊິໄດ້ໄປສຳຫຼວດແຮ່ຄຳເນາະພີ່ນ້ອງ ໄປກັບຄົນຫວຽດເນາະພີ່ນ້ອງເນາະ. ເອົາ ເປັນຈັ່ງໃດກັນ ແລ້ວກະຝາກຕິດຕາມຮັບຊົມວິດີໂອຍາວໆເລີຍຄັບ. ເອົາ ໄປກັນເລີຍພີ່ນ້ອງ. ນີ້ໄປສຳຫຼວດນຳພີ່ນ້ອງເນາະ ມັນກະ ໄປນຳບໍລິສັດເນາະ. ຮອດແລ້ວພີ່ນ້ອງ. ນີ້ບຸກເບີກປ່າເນາະພີ່ນ້ອງ ເພາະວ່າວັນນີ້ເຂົາຊິສຳປະທານເນາະພີ່ນ້ອງເນາະ. ເອົາບໍລິສັດໄປຊື່ດອກ. ນີ້ ອັນນີ້ກໍຮອດບ່ອນ ເຫັນບໍ່ ຄຳ ຄຳນ້ອຍໆໜຶ່ງ ບາງຄົນອາດຈະບໍ່ເຫັນເນາະພີ່ນ້ອງ. ໄປທາງນັ້ນເນາະພີ່ນ້ອງ. ອັນນີ້ເປັນດິນລຸ້ນ ດິນພໍ່ດິນແມ່ເນາະພີ່ນ້ອງ ດິນປີພໍ່ປີແມ່ ບໍ່ແມ່ນຄົນອື່ນຄົນໄກເນາະພີ່ນ້ອງເນາະ. ດຽວອັນນີ້ໃຫ້ໄປສຳຫຼວດເນາະ ສຳຫຼວດຄຳເນາະພີ່ນ້ອງ. ຄັນມີກໍເຮັດ ຄັນບໍ່ມີແລ້ວກໍແລ້ວເນາະພີ່ນ້ອງເນາະ. ແຕ່ວ່າອັນນີ້ເປັນຂອງບໍລິສັດ ອັນນີ້ມັນບໍ່ແມ່ນເປັນຂອງບໍລິສັດເນາະພີ່ນ້ອງ. ອັນນີ້ກໍ ກີ້ກໍເຮັດແລ້ວປະມານ 10 ກວ່າປີແລ້ວເນາະພີ່ນ້ອງ. ເພື່ອຈະນີ້ນີ້ 10 ກວ່າປີແລ້ວ ເຂົາເຮັດຄຳຢູ່ນີ້ເນາະພີ່ນ້ອງ. ອັນນີ້ກໍໄປສຳຫຼວດໃໝ່ອີກ ເພາະວ່າຄຳນີ້ ເພາະວ່າຄຳນີ້ປະມານ 10 ປີເນາະ 10 ປີນີ້ເຮັດໄດ້ເນາະພີ່ນ້ອງ ເພາະວ່າມັນມີເນາະພີ່ນ້ອງ. ແຕ່ພໍຮອດນ້ອງຂີ້ກໍເຫັນຢູ່ ອັນນີ້ໜ້ອຍໜຶ່ງເນາະພີ່ນ້ອງ ມີຢູ່ເມັດຄຳ ເມັດນ້ອຍເນາະພີ່ນ້ອງ. ເກົ່ານີ້ພີ່ນ້ອງ. ມື້ນີ້ນີ້ຊິໄປປະມານຮອດອັນ ປະມານສອງສາມກຸ່ມນີ້ແຫຼະ ຊິໄດ້ຈົກ. ອັນນີ້ຈົກກຸ່ມໜຶ່ງແລ້ວນີ້ ຢູ່ຫັ້ນສາມເນາະ ຢູ່ລຸ່ມສາມກຸ່ມ. ອັນນີ້ກຸ່ມທີສີ່ແລ້ວ. ມື້ນີ້ຊິໄດ້ໄປໝົດມື້ນະພີ່ນ້ອງເນາະ ແຕ່ວ່າປະມານມື້ອື່ນນີ້ຊິໄດ້ໄປອີກເນາະພີ່ນ້ອງ ຄັນວ່າຊິໄດ້ໄປວ່າ ເພາະວ່າມື້ນີ້ຄືຊິບໍ່ໄດ້ໄປເບິດດອກ ເພາະວ່າມັນໄກມັນກວ້າງໃດ໋ ດິນລຸ້ນພໍ່ລຸ້ນແມ່ພຸ້ນ ກໍບໍ່ແມ່ນວ່າອັນນັ້ນດອກ ເພາະວ່າອັນນີ້ການຄຸ້ມຄອງຂອງພໍ່ຂອງແມ່ນະພີ່ນ້ອງເນາະ. ເລີຍບໍລິສັດຂໍແບບໄປສຳຫຼວດຊື່ໆນະ ຄັນມີກໍເຮັດ ຄັນບໍ່ມີແລ້ວກໍບໍ່ໄດ້ເຮັດເນາະພີ່ນ້ອງ. ຄັນວ່າບໍ່ມີກໍບໍ່ເປັນຫຍັງ ຂ້ອຍກໍແຕ່ວ່າຍັງ ອັນນີ້ເປັນຫ້ວຍໃຫຍ່ເດ້ ແຕ່ກີ້ ຕອນຊ່ວງເດັກນ້ອຍນີ້ບໍ່ແມ່ນໃນນີ້ເດ້ ນ້ຳ. ຄັນວ່າບໍລິສັດນີ້ເຂົ້າມາເຮັດນີ້ ໃຫ້ເຂົ້າລະບາຍທາງພຸ້ນເລີຍເນາະ ທາງພຸ້ນ ເພາະວ່າໃຫ້ມັນຕັນ ມັນຖືກໃສ່ຫັ້ນເນາະ ບໍ່ໃຫ້ມັນອັນນັ້ນ ໃຫ້ມັນປະມານ 20 ເມັດນີ້ແຫຼະ ຖ້າມັນຖ້ວມ ເພາະວ່າຢູ່ນີ້ກໍໃຫ້ສ່ວນຂອງນ້ອງ ນີ້ກໍບາງເທື່ອອາດຈະຕໍ່ໄປນີ້ກໍຫຼາຍຄົນເນາະ ມາທາງຮົ້ວທາງສວນທາງນີ້ເນາະພີ່ນ້ອງ. ນີ້ເປັນກຸ່ມທີຫ້າເນາະພີ່ນ້ອງເນາະ. ນີ້ເປັນກຸ່ມທີຫ້າເນາະ ສຳຫຼວດ ພໍດີເຮັດແຕ່ໃນກຸ່ມຫ້າ ເນາະພີ່ນ້ອງ.